ສ້າງແມ່ຕຽງແບບທຳມະຊາດ ໃສ່ອັນໝາກເຜັດຂົ້ວ ແລ້ວກະອັນໝາກງາຂົ້ວ ເກືອ ແປ້ງນົວ ຜັກທຽມໃສ່ແລ້ວ ກິນກັບອັນນີ້ເດີ ກິນກັບອັນໝູປີ້ງ. ເປັນຂອງທຳມະຊາດບ້ານເຮົາອີກລະ. ແຊບແທ້ເດີ. ຊ່ວງນີ້ມີແຕ່ເມນູອັນແຕງ. ຕວຍເອົາ ຕວຍເອົາ. ຫິວເຂົ້າແຮງ.